ສະບາຍດີທຸກຄົນ, ມື້ນີ້ຈະພາມາເບິ່ງວິທີການໜຶ້ງໝາກກ້ວຍ. ກ່ອນອື່ນເຮົາກໍຈະກຽມໝາກກ້ວຍ, ຈະເອົາໜ່ວຍງາມໆແບບນີ້ ຫຼືວ່າເອົາໂຕບໍ່ສຸກປານໃດ ແລ້ວຈະມາປອກເປືອກອອກ. ໃນເມື່ອປອກເປືອກອອກແລ້ວກໍຈະໄດ້ແບບນີ້. ເອົາໂຕສຸກ, ເວລາເຮົາໄປໜຶ້ງມັນຈະເປື່ອຍ, ເຮົາກໍຈະເອົາໂຕສຸກແດ່ບໍ່ສຸກແດ່. ແລ້ວເຮົາກໍຈະກຽມເອົານ້ຳລ້າງໃຫ້ສະອາດ. ໃນເມື່ອລ້າງແລ້ວ ເຮົາກໍຈະໃສ່ກະຊາເພື່ອປະໃຫ້ນ້ຳແຫ້ງ. ແລ້ວເຮົາກໍຈະກຽມໝໍ້ໃສ່ນ້ຳ ເອົາໄປຕັ້ງ. ໃນເມື່ອຕັ້ງແລ້ວກໍຈະເອົາໝາກກ້ວຍທີ່ເຮົາລ້າງປະມື້ກີ້ນັ້ນຫັ້ນລົງໃສ່ບ່ອນໜຶ້ງ. ໃນເມື່ອໃສ່ແລ້ວແລ້ວ ເຮົາກໍຈະເລີ່ມໜຶ້ງ, ເອົາຝາອັດໆ ແລ້ວກໍໜຶ້ງຈົນກວ່າຈະສຸກ. ແລ້ວເຮົາກໍເບິ່ງ, ໃນເມື່ອສຸກແລ້ວກໍຈະກຽມປົງອອກ, ຖອກໃສ່ກະຊາເພື່ອປະໃຫ້ມັນເຢັນ. ໃນເມື່ອມັນເຢັນແລ້ວ ເຮົາກໍຈະເອົາໄມ້ສຽບ, ໄມ້ສຽບກໍໄດ້ ບໍ່ສຽບກໍໄດ້ ເພາະວ່າເຮົາສຽບໄມ້ ເວລາເຮົາເອົາກິນມັນຈະໄດ້ງ່າຍກວ່າ. ເຮົາກໍຈະເອົາໄມ້ສຽບ. ອັນນີ້ຈະແມ່ນລູກກໍຈະພາ ຈະເຮັດຕາມແມ່, ເພິ່ນກໍຈະສຽບແດ່ກິນແດ່. ໃນເມື່ອສຽບແລ້ວກໍຈະໄດ້ປະມານນີ້. ຂໍຂອບໃຈ.